ງຽບໆ ມາງຽບໆ ມາຕາມຄຳເຊີນຂອງເຈົ້ານັ້ນແຫຼະ ມາຕາມເຈົ້າຢາກໃຫ້ລົງທຶນນັ້ນແຫຼະ ແຕ່ມັນມາຕາມຍຸດທະສາດການເມືອງ ພີ່ນ້ອງ. ຍຸດທະສາດອາເມລິກາຄືຫຍັງ? ຄືຄ້າຂາຍເສລີ ຄືເສລີພາບ ແລະ ປະຊາທິປະໄຕ ຄືຟຣີດອມ. ຟຣີດອມມັນມີຫຼາຍຢ່າງ freedom of navigation freedom of commerce freedom of speech ເຫັນບໍ່ລະ? ມັນຫຼາຍຟຣີດອມ ພີ່ນ້ອງ. ດັ່ງນັ້ນ ພີ່ນ້ອງເຮົາຕ້ອງຕຽມໃຈ. ຄົນລາວທຸກຄົນຕ້ອງຮຽນຮູ້ເລື່ອງນີ້ມາແລ້ວ ບໍ່ຕ້ອງຫ່ວງດອກ. ພວກເຈົ້າຕ້ອງການມັນມາ ຜ່ານມາພວກເຈົ້າບໍ່ຕ້ອງການ ພວກເຈົ້າປະຕິເສດ. ພວກເຈົ້າປະຕິເສດອາເມລິກາ ດຽວນີ້ກ້າເວົ້າ 100% ເລີຍເດີ. ຕາຕາຣາເຈົ້າບໍ່ຕ້ອງຄິດດອກ ມັນມາແລ້ວ. ເຈົ້າມີແຕ່ຮຽນຮູ້ເທົ່ານັ້ນ ຟັງເທົ່ານັ້ນແຫຼະ. ຫ້າມກໍບໍ່ຢູ່ແລ້ວເດນີ້ນະ. ປະເທດໄທຕອນນີ້ນະ ບໍ່ທັນຫຼ້າບໍ່ທັນສວຍດອກ ອວຍມາຫາລາວ ອວຍມາຮ່ວມມືກັບລາວຫັ້ນນະ ກັບອາເມລິກາມາລາວຫັ້ນນະ. ພໍແລ້ວ ເຈົ້າບໍ່ຕ້ອງຕ້ານອາເມລິກາອີກ. ພວກມັນຕ້ານອາເມລິກາ ມັນຕາຍກະດ້າງຢູ່ຫັ້ນແຫຼະ ຕາຍກະດ້າງຢູ່ຫັ້ນ ມັນບໍ່ໄດ້ຄ້າໄດ້ຂາຍດອກ. ຜູ້ບໍລິໂພກໃຫຍ່ທີ່ສຸດແມ່ນອາເມລິກາ. ຄົນລາວໃນອາເມລິກາມີຫຼາຍລ້ານຄົນ. ຄົນເອເຊຍໃນອາເມລິກາມີຫຼາຍລ້ານຄົນ. ຖ້າຂອງໄປຈາກປະເທດລາວ ເອົາ ສົມມຸດ ຂ້າພະເຈົ້າສົມມຸດເດີ ອາຫານການກິນ ສົ່ງຕົງຈາກປະເທດລາວ ແພັກ ຢານາງ ໜໍ່ໄມ້ ເຫັດ ປູ ປາ ນາ ນ້ຳ ຈາກລາວໂດຍຕົງ ຂາຍດັບຂາຍດີໂລດນີ້ເນາະພີ່ນ້ອງ. ອາເມລິກາຊື້ ການາດາຊື້ ນີ້ ແລະເຈົ້າຈະໄດ້ເປັນສິນຄ້າທີ່ດີ. ເຈົ້າຄິດເບິ່ງດູ ຢານາງນະ ເຈົ້າປູກຫຼາຍໆນະ ເຈົ້າບົດມາຂາຍນະ ເຈົ້າໄດ້ຂາຍນະ. ເຈົ້າວ່າຖົງໜຶ່ງເທົ່າໃດ? 3 ດອນ 4 ດອນ ຖົງນ້ອຍໆຫັ້ນນະ. ແມ້ແຕ່ໃບຢານາງນີ້ນະ ເອົາເຂົ້າໃສ່ຖົງແລ້ວແຊ່ແຂງ ເອົາມາເປັນໂຕນເປັນຕັນກໍຂາຍໄດ້. ຄົນລາວກິນລາຍວັນ ກິນທຸກມື້ ໃນຕະຫຼາດຈົນບໍ່ພໍຂາຍນະ. ບໍ່ແມ່ນແຕ່ຄົນລາວ ຄົນອື່ນກໍກິນ. ໜໍ່ໄມ້ຄືກັນ. ຈະເບິ່ງແມ້ ໄຕ້ຫວັນມາຕັ້ງຕະຫຼາດຢູ່ບ້ານຂ້າພະເຈົ້ານີ້ ຂ້າພະເຈົ້າໄປຊື້ໜໍ່ໄມ້ ເຂົາຕົ້ມເບິດໜໍ່ ທັງກາບທັງໜໍ່. ໜໍ່ໄມ້ອັນນັ້ນນະ ບົງຫວານຫັ້ນນະ. ໜໍ່ໄມ້ໄຜ່ບົງຫວານຂອງໄຕ້ຫວັນຫັ້ນນະ ມັນມາຕັ້ງຕະຫຼາດ T&T ຢູ່ນີ້. ຄົນຂອງມັນເບິດມາຂາຍນະ ເຮັດກິນພ້ອມ ຂາຍພ້ອມ ທຸກຢ່າງ. ເຄື່ອງການກະເສດເອົາມາຈາກໄຕ້ຫວັນເບິດ. ໜໍ່ໄມ້ກໍມາຈາກໄຕ້ຫວັນ. ຂ້າພະເຈົ້າໄປຊື້ສີ່ໜໍ່ວານນີ້ນະ 60 ກວ່າດອນ ສີ່ໜໍ່ນະ. ເອົາມາແກງເຕັມໝໍ້ ມື້ນີ້ຊິໄປສູ່ໝູ່ກິນ ແກງໜໍ່ໄມ້ສົດ. ເຂົາຕົ້ມລຽບຮ້ອຍ ຕົ້ມທັງກາບ ມາມີແຕ່ແກະກາບອອກແລ້ວກໍຍັງສົດໆ ເຂົາແຊ່ແຂງມາໄດ໋ ລົດຊາດເໝືອນເດີມ. ໜໍ່ໜຶ່ງເທົ່າໃດ? 18 ດອນ ຂ້າພະເຈົ້າຊື້ພີ່ນ້ອງ. ໜໍ່ໄມ້ໜໍ່ໜຶ່ງ 18 ດອນ. ເມືອງລາວເຈົ້າໄດ້ເອົາມາຂາຍຕົງ ບິນຕົງຈາກປະເທດລາວມາສູ່ອາເມລິກາ ມາສູ່ການາດາ ພວກເຈົ້າໄດ້ເງິນເດ້. ເຫັນບໍ່? ໄຕ້ຫວັນເຂົາເອົາມາ ແຕ່ໄຕ້ຫວັນເຂົາເອົາມາທາງໃດ? ເຂົາໃສ່ເຮືອກຳປັ່ນມາ. ໃສ່ກຳປັ່ນມາເດ້ ແຊ່ແຂງ ໃສ່ຄອນເທນເນີກຳປັ່ນມາ ອາຫານແຊ່ແຂງມາ ນີ້. ດັ່ງນັ້ນປະເທດລາວຍັງຊິມີຫຼາຍຢ່າງ ຊັບພະຍາກອນຂອງເມືອງລາວຊິໃຫ້ເຈັກໃຫ້ແກວມາເອົາ. ຢຸດຊະພວກເຈົ້າ ປິດ ໃຫ້ອາເມລິກາມາເອັກສະປອດເຕ ມາຄົ້ນຄວ້າ ມາຂຸດ ແລ້ວເຮົາຈະໄດ້ເງິນ ຄົນງານກໍຈະໄດ້ເງິນດີ ສິນຄ້າກໍຈະບໍ່ເສຍໄປໃສ. ຫົວໜ້າທີ່ມາຄຸມງານ ຫົວໜ້າທີ່ມາເບິ່ງງານ ກໍຊິແມ່ນຄົນລາວຈາກຕ່າງປະເທດ. ເຂົາຮັກປະເທດເຂົາ ສະພາບແວດລ້ອມເຂົາຈະຕ້ອງປົກປ້ອງ. ເຫັນບໍ່ ຢູ່ອັດຕະປື ປາຕາຍເປັນໝື່ນເປັນແສນ ເຈັກມັນບໍ່ສົນ ໃຜຊິຕາຍ ໃຜຊິຍັງບໍ່ສົນ ນ້ຳຊິເປື້ອນມັນກໍບໍ່ສົນ ເພາະມັນບໍ່ແມ່ນລາວ ມັນບໍ່ມີຫົວໃຈຄືເຮົາໃດ. ຖ້າຄົນລາວຢູ່ຕ່າງປະເທດກັບໄປນີ້ ເຮັດແບບນັ້ນເຂົາບໍ່ເຮັດດອກ. ເຂົາບໍ່ໃຫ້ພີ່ນ້ອງເຂົາຕາຍດອກ, ເຂົາຕ້ອງມີວິທີອື່ນ, ເຂົາຕ້ອງລະມັດລະວັງກວ່ານັ້ນ. ນີ້ແຫຼະ ຂ້າພະເຈົ້າຈຶ່ງວ່າ ຖ້າລາວປົກຄອງລາວ ມັນດີກວ່າເອົາຈິກເອົາແຈວມາຄອງເມືອງ, ມັນຈະບໍ່ດ້ອຍຄ່າ. ດຽວນີ້ເຈົ້າ 50 ປີມາ ເຈົ້າດ້ອຍຄ່າຄົນລາວ, ລາວນອກເຈົ້າກໍດ້ອຍຄ່າ, ລາວໃນກໍດ້ອຍຄ່າ. ເຈົ້າດູຖູກຢຽດຫຍາມ ໃຫ້ພວກປາກບໍ່ທັນສິ້ນກິນນ້ຳນົມມາດ່າໃສ່ເຮົາວ່າ ພວກບໍ່ມີແຜ່ນດິນ ເພິ່ນວ່າ. ເຮັດໄປເຮັດມາ ພວກເພິ່ນບໍ່ມີແຜ່ນດິນເອງໄດ໋ພີ່ນ້ອງ. ເຈັກມາເອົາເບິດ, ແຈວມາເອົາເບິດ, ຄົນລາວບໍ່ມີແຜ່ນດິນ. ແຕ່ພວກເຮົາຢູ່ຕ່າງປະເທດນີ້ບໍ່ອຶດດິນພີ່ນ້ອງ. ຈະໄປຊື້ຢູ່ໃສກໍໄດ້. ເວົ້າຈົນປາກຈີກ ກໍບໍ່ມີຜູ້ໃດມາຈັບມາຂ້າໃນຕ່າງປະເທດ. ແຕ່ເມືອງລາວເຈົ້າມີແຕ່ຊິຂ້າຊິແກງ. ພວກເຈົ້າກໍຄິດເບິ່ງດູຄວາມຈິງນະ. ອັນນີ້ຄວາມຈິງໃດ໋. ມັນເປັນຄວາມຈິງໃດ໋. ດັ່ງນັ້ນພີ່ນ້ອງ, ອັນທີ່ຂ້າພະເຈົ້າເວົ້າວ່າມັນຊິໂຕ້ນບັດຫຼ້າໝາກແຕງຊ້າງໜ່ວຍປາຍນັ້ນມາແລ້ວເດີ. ສັນຍານໃຫ້ແລ້ວ, ມາແລ້ວ. ເປັນຫຍັງຈັ່ງມາ? ບໍ່ແມ່ນວ່າທອງລຸນຢາກເປີດໃດ໋, ບໍ່ແມ່ນສອນໄຊຢາກເປີດ, ບໍ່ແມ່ນໃດ໋. ມັນໄປບໍ່ລອດ, ໃຊ້ໜີ້ບໍ່ໄດ້. ຫວຽດນາມມັນບອກທາງອອກກໍຄືເຮັດຈັ່ງຊີ້, ຕ້ອງຮ່ວມມືກັບອາເມລິກາ. ຫວຽດນາມບອກ, ຂ້ອຍກໍຮ່ວມມືກັບອາເມລິກາ, ຂ້ອຍຈັ່ງໄປໄດ້, ຂ້ອຍຈັ່ງລອດ, ຂ້ອຍຈະເອົາໜີ້ເອົາສິນລອດ. ຕ້ອງປາບປາມພວກຄໍຣັບຊັນ. ວິທີປາບປາມພວກຄໍຣັບຊັນ ເຂົາໃຊ້ລະບົບເທັກໂນໂລຢີ. ເຊັກເບິ່ງເອົາປັບ ເງິນເຂົ້າທະນາຄານປັບນີ້ ເງິນຫຍັງເຂົາຮູ້ໂລດ, ເງິນມາແຕ່ໃສເຂົາຮູ້ເບິດ. ເຈົ້າຈະສໍ້ລາດບັງຫຼວງບໍ່ໄດ້, ເຈົ້າຈະມີເງິນນ້ອຍເງິນໃຫຍ່ບໍ່ໄດ້, ເຈົ້າຈະມີເມຍນ້ອຍເມຍໃຫຍ່ບໍ່ໄດ້ອີກຢູ່ນີ້ນະ. ເຫັນບໍ່? ແມ່ນແລ້ວ ໂຈນ. ດັ່ງນັ້ນໂຈນພວກນີ້ມັນໄປບໍ່ລອດແລ້ວ ພອນເອີຍ, ໂຈນພວກນີ້ໄປບໍ່ລອດແລ້ວດຽວນີ້ນະ. ຍອມໃຫ້ອາເມລິກາເຂົ້າໄປລົງທຶນ. ຄັນອາເມລິກາເຂົ້າມາລົງທຶນ ເຂົາຕ້ອງເຊັດອັບລະບົບເບິດ. ຖ້າລະບົບທີ່ບໍ່ transparency ນະ ເຂົາບໍ່ເອົາ, ເຂົາບໍ່ມາລົງທຶນໃຫ້ເຈົ້າໃດ໋, ເຂົາບໍ່ຮ່ວມມືກັບເຈົ້າໃດ໋, ເຂົາເມີນເຈົ້າໃດ໋. ປະເທດທີ່ເຂົາຈະລົງທຶນນັ້ນ ຕ້ອງແມ່ນໂປ່ງໃສ. Transparency ແມ່ນໂປ່ງໃສ, ເງິນເຂົ້າເງິນອອກ, ເຈົ້າໜ້າທີ່ຈະບໍ່ມາຂົ່ມຂູ່, ເຈົ້າໜ້າທີ່ຈະບໍ່ມາຂໍເລ່ຍໄລ່ເງິນ. ພະນັກງານ ທະຫານ ຕຳຫຼວດຕ້ອງມີເງິນກິນ, ຕ້ອງມີກຽດສັກສີ, ຕ້ອງມີໜ້າທີ່, ຕ້ອງຊື່ສັດ. ນີ້ຄືອາເມລິກາ. ຖ້າຜູ້ໃດຄໍຣັບຊັນ ສໍ້ລາດບັງຫຼວງ ເຂົາຈັບ. ນີ້ລະພີ່ນ້ອງ, ອີກບໍ່ນານ ຄວາມສາມັກຄີຂອງພວກເຮົາເດີ, ໃຫ້ພວກເຮົາສາມັກຄີກັນໄວ້ ທັງນອກທັງໃນ ທັງໃສກໍແລ້ວແຕ່, ບໍ່ໃຫ້ໃຜມາແບ່ງແຍກ. ຖ້າເຮົາສາມັກຄີແລ້ວນະ, ເຂົາງໍ້ເຮົາເອງດອກເນາະ. 50 ປີນີ້ເຂົາໄລ່ຂ້າໄລ່ແກງ, ໄລ່ຈັດການພວກເຮົາຢູ່ສູນນາໂພ ຢູ່ສູນໜອງຄາຍ, ເຮົາລອດຕາຍມາ ໄລ່ເຮົາຕາມນ້ຳຂອງ. ດຽວນີ້ມັນບອກວ່າ ເປັນຫ່ວງເປັນໃຍພີ່ນ້ອງລາວຕ່າງປະເທດ. ດຽວນີ້ພວກເຮົາມີແນວລາວສ້າງຊາດໄປຮອດພຸ້ນແລ້ວ. ເຈົ້າຊິເອົາບາລະມີໃດມາຄຸມຫົວຂ້ອຍຢູ່ຕ່າງປະເທດນີ້ນະ? ຖາມແດ່. ສະບາຍດີນ້ອງທະນະພອນ. ຖາມແດ່ວ່າເພິ່ນຊິເອົາຫຍັງມາຄຸມແຕ່ເຮົາຢູ່ຕ່າງປະເທດ? ເພິ່ນຊິເອົາປັນຍາໃດມາຕົວະເຮົາຕ່າງປະເທດ? ເຮົາເຫັນເບິດທຸກສິ່ງທຸກຢ່າງ. ນີ້ ເຫັນເບິດແລ້ວ. ແມ່ນແລ້ວນ້ອງທະນະພອນ, ມັນກົງຕາມິເນເບິດແລ້ວ, ມັນຂ້າໂຕເອງເບິດແລ້ວ. ຄົນກາງດັງເຊຄືກັນນ້ອງ, ອັນຕະລາຍຄົນກໍໄດ້. ປາຕາຍຢູ່ອັນນັ້ນນະ, ຄົນລາວໄປກິນນ້ຳຢູ່ໃສ? ນ້ຳປະປາເຈົ້າກໍບໍ່ມີ. ເຈົ້າກິນນ້ຳສ້າງ, ເຈົ້າກິນນ້ຳເຊ, ເຈົ້າກິນນ້ຳຫ້ວຍ, ເຈົ້າຕາຍ. ຄົນລາວນັ້ນ ມັນອາຍຸສັ້ນຍ້ອນຈັ່ງຊັ້ນ. ເຈົ້າບໍ່ມີລະບົບ, ເຈົ້າບໍ່ໄດ້ປະຕິບັດ. ນີ້ພີ່ນ້ອງ, ແນວໃດກໍຕາມ ຄວາມຈິງມັນກຳລັງມາແລ້ວເດີ, ຄວາມຈິງມາແລ້ວ. ມັນມາຕາມຂ້າພະເຈົ້າເວົ້ານັ້ນແຫຼະ. ແຕ່ພວກທີ່ແລ່ນນຳເຈັກ ແລ່ນນຳແກວຫັ້ນນະ ດຽວນີ້ແກວມັນບໍ່ກັງວົນຫຼາຍປານໃດ ເພາະມັນໄປທາງອາເມລິກາ ມັນບໍ່ກັງວົນປານໃດໃດ. ແຕ່ຜູ້ກັງວົນແຮງທີ່ສຸດແມ່ນເຈັກເດີ ເຈັກກັງວົນແຮງທີ່ສຸດ. ໃນຕອນນີ້ຜູ້ກັງວົນແຮງທີ່ສຸດແມ່ນເຈັກ ຜູ້ເດືອດຮ້ອນທີ່ສຸດແມ່ນຣັດເຊຍກັບເຈັກ ກັບບັກກິມຫັ້ນແຫຼະ ເດືອດຮ້ອນທີ່ສຸດ. ມັນເດືອດຮ້ອນທີ່ສຸດໃນຕອນນີ້. ມັນເຫັນວ່າອາເມລິການີ້ຈັດການກັບອີຣານແລ້ວນີ້ ຂວັນຫົວມັນບໍ່ມີແລ້ວພີ່ນ້ອງ. ຂວັນຫົວມັນບໍ່ມີ. ອາເມລິກາເຮັດເສີຍໆ ປິດລ້ອມຮອມຸສບໍ? ຂ້ອຍປິດລ້ອມໃຫ້ອີກຊັ້ນໜຶ່ງ. ເຮືອຂອງຈີນ ເຮືອຂອງອີຣານໄປຢູ່ໃສກໍແລ້ວແຕ່ ຈັດການໃຫ້ເບິດໃນທົ່ວໂລກນີ້. ແມ່ນແລ້ວ ຢູ່ເຊໂດນປາຕາຍເປັນໂຕນເປັນຕັນ ພີ່ນ້ອງ. ເປັນຫຍັງມັນຈັ່ງຕາຍ? ນັກຊ່ຽວຊານຫຼາຍເພິ່ນເວົ້າ ປາຂາດອາກາດ ເພິ່ນວ່າ. ບໍ່ມີດອກ ປາບໍ່ມີຂາດອາກາດ. ປາຂາດອາກາດຍ້ອນຫຍັງ? ຍ້ອນເຄມີ. ເຄມີໄປດັບອາກາດໃນນ້ຳ ພິດ ເຂົາເອີ້ນວ່າປອຍເຊິນຫັ້ນນະ ຫຼືວ່າເຄມິໂກນະ ມັນລົງໃນນ້ຳແລ້ວ ມັນໄປດັບອາກາດໃນນ້ຳ ມັນໄປເຈືອປົນເປື້ອນແລ້ວ ປາທົນບໍ່ໄຫວ ປາຕາຍ. ຄົນກິນຄົນຕາຍພີ່ນ້ອງ. ຄົນລາວນີ້ປາຕາຍເອົາໄປເຮັດປາແດກພີ່ນ້ອງເອີຍ. ຄົນລາວນີ້ນະ ມັນເປັນແບບນີ້ ລາວມັນບໍ່ຈັກຫຍັງ. ເຫັນປາຕາຍໄປເຮັດປາແດກ ເອົາໄປເຮັດກ້ອຍເດ້ພີ່ນ້ອງ. ໄປເອົາປາຕາຍໄປເຮັດກ້ອຍເດ້. ຄວາມຢາກຄວາມຫິວ ບໍ່ເຫັນອັນຕະລາຍເລີຍພີ່ນ້ອງ. ຂໍໂທດເດີພີ່ນ້ອງຄົນລາວເດີທີ່ເວົ້ານີ້ນະ. ພວກເຈົ້າກິນເຄມີ ພວກເຈົ້າໃຫ້ລັດຖະບານທີ່ຊົ່ວຊ້າ ພວກເຈົ້າເອົາເຄມີມາປ່ອຍໃສ່ປະເທດລາວ. ມັນເປັນບາຫຼອດເດ້ ມັນເປັນບາຫຼອດ ມັນເປັນເຊຍເນືອເຂົາຮ້ອງ ມັນເປັນໄຊຍານາຍຫັ້ນນະ. ນີ້ແຫຼະພີ່ນ້ອງ ມັນຂຸດຄຳ ຂຸດບໍ່ແຮ່ ຂຸດເພັດ ຂຸດພອຍຫຼາຍ ແລ້ວມັນປ່ອຍລົງນ້ຳ ມັນໄປປົນເປື້ອນ ປາກໍຕາຍ ດັບ ຄົນກໍຊິຕາຍ. ບັກສອນໄຊເຫັນແຕ່ຜົນສັ້ນໆ. ມັນເວົ້າວ່າຂາດອາກາດ ມັນວ່າ ມັນສະຫຼຸບງ່າຍໆ ຂາດອາກາດ. ຈັກໜ້ອຍອີວຽງທອງກັບບັກສອນໄຊກໍຊິຂາດອາກາດຄືກັນພີ່ນ້ອງ. ເອົາຖົງດຳສົບຫົວມັນລະປິດ ແລ້ວມັນກໍຂາດອາກາດແຫຼະ. ຄວາມໂງ່ເຫງົ້າຂອງມັນນະ ຄົນລາວທີ່ເຂົາສະຫຼາດກວ່ານະ ເຂົາບໍ່ຢາກປາກດອກ ເຂົາເບື່ອໜ່າຍມັນ ຂຶ້ນມານັ່ງໃນອຳນາດແບບໜ້າດ້ານໆ ໜ້າບໍ່ອາຍ. ນີ້ຄວາມຈິງເດີພີ່ນ້ອງເດີ ໂລກກຳລັງປ່ຽນໄປ. ດັ່ງນັ້ນພວກເຮົານີ້ໃຫ້ມີກຳລັງໃຈ ໃຫ້ຕໍ່ສູ້ຕໍ່ໄປ. ແມ່ນແລ້ວ ທຸກສິ່ງທຸກຢ່າງ ນ້ຳນີ້ທຳມະດານີ້ ຄົນອີສານເຮົາແຖວແຄມຂອງນີ້ນະ ກະດູດນ້ຳຂອງຂຶ້ນມາບຳບັດ ແຕ່ວ່າບໍ່ໄດ້ບຳບັດແທ້ດອກ ຂ້າພະເຈົ້າໄປເບິ່ງຫັ້ນນະ ດູດນ້ຳຂອງຂຶ້ນມາແລ້ວກະໃສ່ນ້ຳ ໃສ່ເຄມີ ແລ້ວກະໃຫ້ມັນນັ້ນ ໃຫ້ມັນໃສຊື່ໆ ແຕ່ບໍ່ໄດ້ບຳບັດໃດ ບໍ່ໄດ້ຕອງໃດ ເອົາມາໃຊ້ ມາອາບ ມາກິນໃດພີ່ນ້ອງ. ຂ້າພະເຈົ້າໄປເຫັນຢູ່ທາດພະນົມ ດູດຂຶ້ນມາໃສ່ແທ່ງ ແລ້ວກໍໃສ່ນ້ຳຢາ ໃສ່ກລໍ ເອົາມາອາບມາກິນຫັ້ນນະ ບໍ່ໄດ້ມີການຕອງຫຍັງເບິດ. ຂ້າພະເຈົ້າໄປນະ 92 ຂ້າພະເຈົ້າໄປເບິ່ງນະ ບັດປ່ອຍນ້ຳອອກມາຈາກນ້ຳປະປາຍັງມີປີງຢູ່ກໍມີ. ຄົນອີສານແຖວນັ້ນກິນນ້ຳປະປານັ້ນແຫຼະ ນ້ຳປະປາທີ່ບໍ່ໄດ້ຄຸນນະພາບນັ້ນແຫຼະພີ່ນ້ອງ. ບາດນີ້ມັນປົນເປື້ອນມາຈາກຈີນ ປົນເປື້ອນມາຈາກຄົນລາວຄົນໄທທີ່ຖິ້ມນ້ຳລົງໃນນ້ຳຂອງນັ້ນ ຂ້າໂຕເອງໄດ໋ພີ່ນ້ອງ. ນີ້ ມັນປະຕິເສດເບິດຫັ້ນແຫຼະ ເພາະວ່າມັນ